ສີພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ພ້ອມດ້ວຍລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວທ້ອງຖິ່ນ. ໄປເລີ່ມທີ່ຂ່າວ ໄດ້ມີພິທີມອບຮັບ ແລະ ເປີດນຳໃຊ້ສຸກສາລານາປາ ທີ່ບ້ານນາປາ ເມືອງແບງ ແຂວງອຸດົມໄຊ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ. ຫົມພັນ ອິນທະມົງກຸນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງອຸດົມໄຊ, ທ່ານ ກຳພອນ ພິມມະລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງແບງ ແລະ ທ່ານ ລຸກ ແອັບ ຫົວໜ້າອົງການຊ່ວຍເຫຼືອເດັກສາກົນປະຈຳ ສປປ ລາວ, ມີທີມງານອົງການຊ່ວຍເຫຼືອເດັກປະຈຳເກົາຫຼີ, ອົງການຊ່ວຍເຫຼືອເດັກສາກົນປະຈຳ ສປປ ລາວ, ບັນດາຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ບໍລິສັດ, ຫ້ອງການສາທາລະນະສຸກເມືອງ, ສຸກສາລາ ແລະ ອົງການປົກຄອງບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານຜົນການກໍ່ສ້າງສຸກສາລາຫຼັງໃໝ່ ຈາກປະທານບໍລິສັດ MLT ຈຳກັດຜູ້ດຽວ, ເຊິ່ງໂຄງການດັ່ງກ່າວແມ່ນໂຄງການຂອງອົງການຊ່ວຍເຫຼືອເດັກສາກົນປະຈຳລາວ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກ ສປປ ລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດ, ໂດຍໄດ້ຮັບການສະໜັບສະໜູນທຶນຊ່ວຍເຫຼືອຈາກກອງທຶນພູມອາກາດສີຂຽວ ແລະ ທຶນຊ່ວຍເຫຼືອຈາກພາກສ່ວນເອກະຊົນໃນເກົາຫຼີ, ໂດຍຜ່ານອົງການຊ່ວຍເຫຼືອເດັກປະຈຳເກົາຫຼີ ໃນມູນຄ່າການກໍ່ສ້າງທັງໝົດ 4 ຕື້ກວ່າກີບ. ການຈັດຕັ້ງປະຕິບັດແມ່ນອີງໃສ່ສັນຍາຮັບເໝົາກໍ່ສ້າງ ເລີ່ມແຕ່ວັນທີ 1 ມີນາ 2026 ຫາວັນທີ 17 ກໍລະກົດ 2026 ແມ່ນສຳເລັດ. ລັກສະນະໂຄງສ້າງຂອງອາຄານເປັນອາຄານຖາວອນ, ໂຄງສ້າງເບຕົງເສີມເຫຼັກຊັ້ນເຄິ່ງ, ມີລວງຍາວ 28 ແມັດ, ກວ້າງ 14 ແມັດ, ມີການຕິດຕັ້ງແຜງພະລັງງານແສງອາທິດ, ລະບົບຖັງບຳບັດນ້ຳເສຍເພື່ອຍົກລະດັບສຸຂາພິບານ ແລະ ປ້ອງກັນຄວບຄຸມການຕິດເຊື້ອພະຍາດ, ປັບປຸງໂຄງສ້າງພື້ນຖານເພື່ອຫຼຸດຜ່ອນຄວາມສ່ຽງຈາກໄພນ້ຳຖ້ວມ ແລະ ອື່ນໆ. ນອກນີ້ຍັງໄດ້ສ້ອມແປງຕຶກສຸກສາລາຫຼັງເກົ່າໜຶ່ງຫຼັງ ແລະ ສ້ອມແປງຫ້ອງພັກພະນັກງານຫຼັງເກົ່າໜຶ່ງຫຼັງ. ຜ່ານການກໍ່ສ້າງຕົວຈິງ ສາມາດຈັດຕັ້ງປະຕິບັດສຳເລັດ 100% ຂອງໜ້າວຽກທັງໝົດ. ໂອກາດນີ້ ປະທານພິທີໄດ້ຜັດປ່ຽນກັນມີຄຳຄິດຄຳເຫັນຕໍ່ກັບການມອບຮັບ ແລະ ເປີດນຳໃຊ້ສຸກສາລາດັ່ງກ່າວ, ໂດຍສະເພາະແມ່ນດ້ານແຫຼ່ງທຶນ, ຄວາມເອົາໃຈໃສ່ຂອງແຕ່ລະພາກສ່ວນ, ດ້ານຜົນປະໂຫຍດ ແລະ ອື່ນໆ. ທັງນີ້ກໍເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການດ້ານການບໍລິການສຸຂະພາບໃຫ້ແກ່ປະຊາຊົນ, ເຊິ່ງສຸກສາລາແຫ່ງນີ້ເປັນສຸກສາລາແຫ່ງທຳອິດຂອງແຂວງອຸດົມໄຊ ແລະ ເມືອງແບງ ທີ່ໄດ້ຮັບການຊ່ວຍເຫຼືອຈາກໂຄງການດັ່ງກ່າວ. ໃນນີ້ເຂດນາປາເປັນເຂດໜຶ່ງທີ່ມີຄວາມຈຳເປັນ ແລະ ມີປະຊາກອນອາໄສຢູ່ຢ່າງໜາແໜ້ນ, ເຊິ່ງເປັນຈຸດສຸມໃນການບໍລິການທີ່ກວມເອົາຫຼາຍບ້ານ. ເປັນການປະກອບສ່ວນອັນສຳຄັນເຂົ້າໃນການບໍລິການຄົນເຈັບໃຫ້ແກ່ປະຊາຊົນ. ພ້ອມນີ້ຍັງໄດ້ມອບໃບຍ້ອງຍໍໃຫ້ອົງການ, ໂຄງການ, ບໍລິສັດ ແລະ ບ້ານ ທີ່ມີຜົນງານດີເດັ່ນໃນການປະກອບສ່ວນດ້ານງົບປະມານ ແລະ ແຮງງານ ເຂົ້າໃນການກໍ່ສ້າງສຸກສາລາດັ່ງກ່າວ ແລະ ອົງການຊ່ວຍເຫຼືອເດັກປະຈຳເກົາຫຼີ ແລະ ສປປ ລາວ ໄດ້ມອບອຸປະກອນຈຳນວນໜຶ່ງໃຫ້ແກ່ສຸກສາລາ, ໂຮງຮຽນ ແລະ ບ້ານທີ່ຂຶ້ນກັບເຂດນາປາ. ຕອນທ້າຍພິທີໄດ້ມີການຕັດແຖບຜ້າ ແລະ ລັ່ນຄ້ອງ ເພື່ອເປັນການຢັ້ງຢືນເຖິງການມອບຮັບ ແລະ ເປີດນຳໃຊ້ສຸກສາລາດັ່ງກ່າວຢ່າງເປັນທາງການ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໂດຍໃຫ້ກຽດເປັນປະທານ ແລະ ປາຖະກະຖາຂອງທ່ານ ວັນໄຊ ເງຍຈັນທະສອນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງ, ມີປະທານ, ຮອງປະທານຮາກຖານ ພ້ອມດ້ວຍສະມາຊິກແມ່ຍິງພາຍໃນຮາກຖານຂອງຕົນເຂົ້າຮ່ວມຮັບຟັງ. ໂອກາດດັ່ງກ່າວ, ທ່ານປະທານໄດ້ຍົກໃຫ້ເຫັນມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ກໍຄືແມ່ຍິງລາວບັນດາເຜົ່າ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືການພັດທະນາແມ່ຍິງລາວ ຕະຫຼອດໄລຍະ 71 ປີຜ່ານມາ. ພາຍຫຼັງທີ່ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ເພື່ອຮັບຜິດຊອບໂດຍກົງຕໍ່ພາລະກິດປະຫວັດສາດຂອງການປະຕິວັດລາວ, ນັບແຕ່ຫົວທີທີ່ພັກປະຊາຊົນລາວໄດ້ຮັບການສ້າງຕັ້ງ, ພັກກໍໄດ້ເອົາໃຈໃສ່ຢ່າງຈົດຈ່ອຕໍ່ການປຸກລະດົມຂົນຂວາຍກໍ່ສ້າງແມ່ຍິງໃຫ້ມີການຕື່ນຕົວປະກອບສ່ວນໃນພາລະກິດການປະຕິວັດ ແລະ ຖືແມ່ຍິງເປັນສ່ວນໜຶ່ງໃນກຳລັງແຮງທີ່ສຳຄັນຂອງພັກ, ພາຍໃຕ້ການນຳພາຂອງພັກ ແລະ ໄດ້ຮັບຜົນສະທ້ອນຈາກຂະບວນການຕໍ່ສູ້ປະຕິວັດຂອງແມ່ຍິງໃນໂລກ ທີ່ທວງໃຫ້ປະຕິບັດສິດເສລີພາບ, ຄວາມສະເໝີພາບລະຫວ່າງຍິງຊາຍ ທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ເທື່ອລະກ້າວ. ເມື່ອເຫັນໄດ້ຄວາມສຳຄັນຄືແນວນັ້ນ, ມາໃນວັນທີ 20 ກໍລະກົດ 1955 ພັກຈຶ່ງໄດ້ຈັດຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂຶ້ນຢ່າງເປັນທາງການ, ປັດຈຸບັນເອີ້ນວ່າ ສະຫະພັນແມ່ຍິງ. ຕະຫຼອດໄລຍະຜ່ານມາ, ແມ່ຍິງລາວຈຳນວນຫຼວງຫຼາຍໄດ້ຮັບການຄັດເລືອກເປັນບຸກຄົນແບບຢ່າງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜົນງານທີ່ປະຈັກຕາ ແລະ ສ້າງຄວາມພາກພູມໃຈໃຫ້ແກ່ສັງຄົມ, ເຊິ່ງຢືນຢັນເຖິງການສົ່ງເສີມສິດສະເໝີພາບລະຫວ່າງຍິງຊາຍຢ່າງແທ້ຈິງ. ສະມາຊິກແມ່ຍິງລາວໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກການນຳພາກລັດ ໃຫ້ດຳລົງຕຳແໜ່ງທີ່ສຳຄັນໃນກົນໄກການບໍລິຫານປະເທດ ເປັນຕົ້ນແມ່ນ ຮອງປະທານປະເທດ, ປະທານສະພາແຫ່ງຊາດ, ລັດຖະມົນຕີ, ຮອງລັດຖະມົນຕີ ແລະ ຕຳແໜ່ງບໍລິຫານລະດັບສູງອື່ນໆອີກ ເປັນຈຳນວນຫຼວງຫຼາຍ. ພ້ອມນີ້ໃນຕອນທ້າຍຂອງພິທີ, ທ່ານປະທານຍັງໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນແມ່ຍິງສາມດີປະຈຳປີ 2025 ຂອງປະທານສະຫະພັນແມ່ຍິງແຂວງບໍລິຄຳໄຊ ໃຫ້ກັບຮາກຖານແມ່ຍິງຄະນະໂຄສະນາພົມແຂວງຕື່ມອີກ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ອົງການຈັດຕັ້ງທາງສັງຄົມ ຈັດກອງປະຊຸມເຜີຍແຜ່ຂໍ້ກຳນົດໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມມືເອກະສານທີ່ກ່ຽວຂ້ອງ. ກອງປະຊຸມເຜີຍແຜ່ຂໍ້ກຳນົດໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມເອກະສານທີ່ກ່ຽວຂ້ອງ ໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ວັນທອງ ສິດທິກຸນ, ທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານນາງ ມີນາວັນ ພົນເສນາ ປະທານອົງການຈັດຕັ້ງທາງສັງຄົມລາວ, ຜູ້ຕາງໜ້າຈາກກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມາທິການ, ຕາງໜ້າຜູ້ໃຊ້ແຮງງານ, ຕາງໜ້າຈາກທາງຂະແໜງການກຸ່ມທຸລະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການຜັນຂະຫຍາຍຂໍ້ກຳນົດໜ້າວຽກ ຫຼື TOR ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຄຸ້ມຄອງໄພພິບັດພາກທຸລະກິດ, ໂດຍຍົກສູງບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນຖານະຜູ້ຕາງໜ້າພາກທຸລະກິດໃນກົນໄກປະສານງານ ແລະ ເຜີຍແຜ່ຊຸດເຄື່ອງມືປະເມີນຄວາມພ້ອມຕອບໂຕ້ໄພພິບັດ ເພື່ອສ້າງຄວາມເຂັ້ມແຂງພາກທຸລະກິດ, ແນໃສ່ໃຫ້ບັນດາຫົວໜ່ວຍທຸລະກິດສະມາຊິກໄດ້ຮັບຮູ້ເຂົ້າໃຈ, ນຳໄປຈັດຕັ້ງໃຫ້ເກີດຜົນຕົວຈິງ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເຫັນໄດ້ເຖິງຄວາມສຳຄັນໃນວຽກງານປົກປ້ອງທາງສັງຄົມ, ເວົ້າລວມ, ເວົ້າສະເພາະກໍແມ່ນວຽກງານຂອງການກະກຽມຄວາມພ້ອມ, ສ້າງຄວາມຍືດຫຍຸ່ນ ແລະ ການຕອບໂຕ້ໄພພິບັດ, ການມີສ່ວນຮ່ວມໃນຫຼາຍກິດຈະກຳ ໃນການສ້າງການມີສ່ວນຮ່ວມ ແລະ ຄວາມເຂັ້ມແຂງ, ການປະກອບສ່ວນໃນກົນໄກການປະສານງານຈາກຂັ້ນສູນກາງລົງຮອດທ້ອງຖິ່ນ, ໂດຍສະເພາະແມ່ນກົນໄກການປະສານງານຮ່ວມສາມຝ່າຍ. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ເຖິງການກະກຽມຄວາມພ້ອມ, ສ້າງລະບົບ ແລະ ວາງມາດຕະຖານການເຮັດວຽກທີ່ຊັດເຈນ ແມ່ນຄວາມຈຳເປັນຮີບດ່ວນທີ່ຈະຊ່ວຍໃຫ້ທຸລະກິດລາວສາມາດຢືນຢັດຢ່າງໝັ້ນຄົງ, ຫຼຸດຜ່ອນຄວາມສ່ຽງ ແລະ ເຕີບໂຕຢ່າງຍືນຍົງໃນໄລຍະຍາວ. ໂດຍອີງຕາມກົດໝາຍວ່າດ້ວຍການຄຸ້ມຄອງໄພພິບັດແຫ່ງຊາດ ແລະ ອີງຕາມດຳລັດ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ ກ່ຽວກັບການຕ້ານໄພພິບັດ ແລະ ການຄຸ້ມຄອງໄພພິບັດແຫ່ງຊາດນີ້ ຖືວ່າທາງພາກທຸລະກິດພວກເຮົາ ໂດຍສະເພາະສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນີ້ ໃນນາມຕາງໜ້າຜູ້ປະກອບການໃນທົ່ວປະເທດ ພວກເຮົາກໍໄດ້ສົມທົບຢູ່ໃນອົງການໄຕພາຄີ ກໍຄືວ່າມີສາມພາກສ່ວນ, ໜຶ່ງແມ່ນສະພາການຄ້າພວກເຮົາຕາງໜ້າພາກທຸລະກິດ, ສອງກໍແມ່ນກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນຕາງໜ້າພາກລັດ ແລະ ສາມກໍອົງການຈັດຕັ້ງທາງສັງຄົມ. ຊຶ່ງວ່າສາມພາກສ່ວນນີ້ ໃນລະບົບກົດໝາຍ ໃນນິຕິກຳຕ່າງໆນີ້ ແມ່ນເປັນພາກສ່ວນໜຶ່ງທີ່ສຳຄັນ ຈະຈັດຕັ້ງ ແລະ ຂັບເຄື່ອນກ່ຽວກັບນະໂຍບາຍການຕ້ານ ແລະ ການໄພພິບັດທີ່ຈະເກີດຂຶ້ນໃນຕໍ່ໜ້ານີ້ແຫຼະ. ເພາະສະນັ້ນ ມື້ນີ້ແມ່ນພວກເຮົາໄດ້ເປີດກອງປະຊຸມເຜີຍແຜ່ບັນດາເອກະສານຕ່າງໆທີ່ກ່ຽວຂ້ອງ ໂດຍສະເພາະທຸກຢ່າງທີ່ມັນຕິດພັນກັບພາກທຸລະກິດ ທີ່ຈະມີສ່ວນຮ່ວມໃນວຽກງານການຄຸ້ມຄອງ ແລະ ການຕ້ານໄພພິບັດແຫ່ງຊາດນີ້. ໃນນາມຂ້າພະເຈົ້າທີ່ເປັນຄະນະຄຸ້ມຄອງໄພພິບັດຂອງພາກທຸລະກິດເນາະ, ຂ້າພະເຈົ້າກໍຢາກໃຫ້ບັນດານັກທຸລະກິດທຸກຂະແໜງການ ຕັ້ງແຕ່ສູນກາງຮອດທ້ອງຖິ່ນ ເພື່ອໃຫ້ເຂົ້າໃຈກ່ຽວກັບ ຂອບຂອງໂຄງການຂອງພວກເຮົາ. ເພື່ອວ່າຫຍັງ? ເພື່ອວ່າເວລາອັນເກີດໄພພິບັດມາ ທາງພາກທຸລະກິດທີ່ວ່າຂອງພວກເຮົາຢູ່ທົ່ວປະເທດນີ້ ຈະໄດ້ຮັບມືກັບເວລາໄພພິບັດເກີດຂຶ້ນເນາະ ຈະເຮັດໃຫ້ມັນສະດວກສະບາຍ ເພື່ອວ່າເວລາໄປຊ່ວຍເຫຼືອ ເວລາທີ່ເກີດປະສົບໄພພິບັດຕ່າງໆຫັ້ນເນາະ ຊິເຮັດຈັ່ງໃດໃຫ້ມັນວ່ອງໄວ ແລ້ວກະຊ່ວຍເຫຼືອໃຫ້ມັນທັນການ. ເພາະວ່າພວກເຮົາກະເຄີຍເຫັນວ່າຜ່ານມາຫັ້ນ ເວລາເກີດໄພພິບັດຕ່າງໆຫັ້ນ ມັນຍັງບໍ່ທົ່ວເຖິງ. ເນື່ອງຈາກວ່າແບບນີ້ພວກເຮົາມີນັກທຸລະກິດຢູ່ທົ່ວປະເທດເນາະ ເພື່ອວ່າໃຫ້ມີເປັນສ່ວນໜຶ່ງທີ່ວ່າມາສົມທົບກັບພາກລັດຖະບານຫັ້ນ ຈະເຮັດຈັ່ງໃດໃຫ້ຊ່ວຍເຫຼືອຜູ້ປະສົບທີ່ວ່າເຄາະຕ່າງໆເນາະ ເພື່ອວ່າໃຫ້ພວກເຮົາໄດ້ມີການຊ່ວຍເຫຼືອໃຫ້ມັນທັນເຫດການຕ່າງໆຫັ້ນນະ ເພື່ອວ່າເຮັດໃຫ້ມີຜົນກະທົບໜ້ອຍທີ່ສຸດເນາະ ບໍ່ໃຫ້ມັນມີຜົນກະທົບຫຼາຍຫັ້ນ. ໂຕນີ້ກະຖືວ່າພາກທຸລະກິດພວກເຮົາກະແມ່ນແນວໃດກະຢາກໃຫ້ເອົາໃຈໃສ່ ແລ້ວກະໃຫ້ເຂົ້າໃຈບົດແນະນຳ ຫຼືວ່າກົດລະບຽບ ຂໍ້ລະບຽບຕ່າງໆ ທີ່ວ່າຂອງພາກທຸລະກິດພວກເຮົາມີຫັ້ນ ໃຫ້ເຂົ້າໃຈເນາະ. ຖ້າຫາກພວກເຮົາເຂົ້າໃຈແລ້ວ ເວລາການເຮັດວຽກຫັ້ນ ມັນຈະທັນກັບສະພາບການເນາະ ໂຕນີ້. ໂອກາດນີ້ ທ່ານ ໄຊບັນດິດ ລາຊະພົນ ກໍໄດ້ກ່າວເນັ້ນໜັກເຖິງເນື້ອໃນຫຼັກການຂອງບັນດາເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີສີ່ເສົາຫຼັກສຳຄັນ ຄື ບົດລາຍງານການປະເມີນຄວາມສ່ຽງໄພພິບັດຂອງພາກທຸລະກິດ ທີ່ຈະຊ່ວຍໃນການວິເຄາະເຫັນໄດ້ເຖິງຄວາມສ່ຽງທີ່ອາດຈະເກີດຂຶ້ນລ່ວງໜ້າ, ແຜນການຕອບໂຕ້ສຸກເສີນ, ຄູ່ມືຂອງກອງທຶນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ທີ່ຈະໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທາງດ້ານການເງິນ ແລະ ບົດລາຍງານເລື່ອງຄວາມຮັບຜິດຊອບຕໍ່ສັງຄົມ, ແນໃສ່ຊຸກຍູ້ທຸລະກິດທີ່ຮູ້ຈັກຕອບແທນສັງຄົມ, ເບິ່ງແຍງຮັກສາສິ່ງແວດລ້ອມ ແລະ ເຕີບໃຫຍ່ຄຽງຄູ່ກັບຊຸມຊົນຢ່າງກົມກຽວ. ຕອນເຊົ້າວັນທີ 28 ກໍລະກົດທີ່ຜ່ານມາ ທີ່ນະຄອນນິວຢອກ ສະຫະລັດອາເມລິກາ ໄດ້ມີພິທີລົງນາມຖະແຫຼງການຮ່ວມ ວ່າດ້ວຍການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດແອນຊາວາດໍ. ໂດຍຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນທ່ານ ທອງຜ່ານ ສະຫວັນເພັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳອົງການສະຫະປະຊາຊາດ ແລະ ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດແອນຊາວາດໍ ແມ່ນທ່ານນາງ ເອັກຊິລີ ເຊັນດາ ອາຣາເຊລີ ກອນຊາເລສ ໂລເປສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງສາທາລະນະລັດແອນຊາວາດໍ ປະຈຳອົງການສະຫະປະຊາຊາດ ໄດ້ຮ່ວມລົງນາມໃນຖະແຫຼງການຮ່ວມໃນຄັ້ງນີ້ ໂດຍການເຂົ້າຮ່ວມເປັນສັກຂີພິຍານໃນພິທີດັ່ງກ່າວຂອງບັນດານັກການທູດທັງສອງຝ່າຍ. ສາທາລະນະລັດແອນຊາວາດໍ ໄດ້ຮັບເອກະລາດໃນວັນທີ 15 ກັນຍາ 1821 ມີນະຄອນຫຼວງຊື່ວ່າ ຊານຊາວາດໍ ມີລະບົບການປົກຄອງແບບລະບົບປະທານາທິບໍດີ ໂດຍມີປະທານາທິບໍດີເປັນປະມຸກລັດ ແລະ ຫົວໜ້າລັດຖະບານທີ່ມາຈາກການເລືອກຕັ້ງໃນທຸກໆ 5 ປີ. ສາທາລະນະລັດແອນຊາວາດໍ ໄດ້ເຂົ້າເປັນສະມາຊິກອົງການສະຫະປະຊາຊາດໃນວັນທີ 24 ຕຸລາ 1945 ເຊິ່ງເປັນໜຶ່ງໃນ 50 ປະເທດກໍ່ຕັ້ງອົງການສະຫະປະຊາຊາດ. ໃນໂອກາດດຽວກັນ, ທັງສອງຝ່າຍຍັງໄດ້ຢືນຢັນຄືນໃນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືໃນດ້ານຕ່າງໆຕໍ່ໜ້າ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ການສ້າງຕັ້ງສາຍພົວພັນການທູດໃນຄັ້ງນີ້ ເປັນການປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືອັນສະເໝີຕົ້ນສະເໝີປາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດໃຫ້ລາວມີສາຍພົວພັນການທູດກັບຕ່າງປະເທດເພີ່ມຂຶ້ນເປັນ 154 ປະເທດໃນທົ່ວໂລກ. ໃນລະຫວ່າງວັນທີ 27 ຫາ 29 ກໍລະກົດ 2026 ນີ້, ທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ໃນໂອກາດດັ່ງກ່າວນີ້, ປະທານອົງການກາແດງແຫ່ງຊາດລາວໄດ້ນຳເອົາເຄື່ອງອຸປະໂພກບໍລິໂພກທີ່ຈຳເປັນຈຳນວນ 51 ຊຸດ, ລວມມູນຄ່າ 45 ລ້ານກີບ ໄປມອບໃຫ້ແກ່ປະຊາຊົນທີ່ທຸກຍາກຂາດເຂີນຢູ່ແຂວງບໍລິຄຳໄຊ ຄື ບ້ານສີສະຫວາດ, ບ້ານຫາດດອນຄູນ, ບ້ານນາແຫນ, ບ້ານວັດທາດ, ບ້ານໂພນມຸງຄຸນ, ເມືອງບໍລິຄັນ. ຈາກນັ້ນໄດ້ເດີນທາງຕໍ່ໄປທີ່ບ້ານທ່າບັກ ເມືອງຄຳເກີດ ເພື່ອໄປຢ້ຽມຢາມໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກສຸກເສີນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກເຫດການດິນເຈື່ອນທັບໃສ່ເຮືອນ ຈົນເຮັດໃຫ້ມີຜູ້ເສຍຊີວິດ, ເຊິ່ງເປັນການແບ່ງເບົາຄວາມທຸກໂສກໃນຍາມວິກິດທັນການ. ໃນໄລຍະດຽວກັນ, ທ່ານປະທານອົງການກາແດງແຫ່ງຊາດລາວກໍໄດ້ໃຫ້ກຽດເປັນປະທານເປີດຊຸດຝຶກອົບຮົມການປະເມີນຄວາມສາມາດຂອງຊຸມຊົນໃນການຮັບມືກັບໄພພິບັດຢູ່ທີ່ເມືອງຄູນຄຳ ແຂວງຄຳມ່ວນ. ຊຸດຝຶກອົບຮົມນີ້ຈັດຂຶ້ນໃຫ້ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງຈາກສີ່ເມືອງໃນຂອບເຂດແຂວງຄຳມ່ວນ ແລະ ແຂວງບໍລິຄຳໄຊ ເພື່ອເປັນການຍົກລະດັບຄວາມຮູ້ທັກສະການປະເມີນຄວາມສ່ຽງ ແລະ ຄວາມອ່ອນແອຂອງຊຸມຊົນ ໂດຍການສະໜັບສະໜູນຈາກອົງການກາແດງຂອງສະວິດ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ 30 ກໍລະກົດ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ທີມຂ່າວໂທລະພາບແຫ່ງຊາດລາວກໍໄດ້ມີບົດສານຂອງທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ປະທານຄະນະກຳມະການຕ້ານການຄ້າມະນຸດລະດັບຊາດ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ແລະ ປະທານຄະນະກຳມະການຕ້ານການຄ້າມະນຸດລະດັບຊາດ. ມື້ນີ້ ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດ 30 ກໍລະກົດ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ກ່ອນອື່ນ, ຂ້າພະເຈົ້າໃນນາມຕາງໜ້າຄະນະກຳມະການຕ້ານການຄ້າມະນຸດລະດັບຊາດ ແລະ ໃນນາມສ່ວນຕົວ ຂໍຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມຮັກແພງ ແລະ ຄວາມສາມັກຄີ ມາຍັງການນຳທຸກຂັ້ນ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ, ພາກສ່ວນທຸລະກິດ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ, ການຄ້າມະນຸດຖືເປັນອາຊະຍາກຳທີ່ຮ້າຍແຮງທີ່ສຸດຕໍ່ມວນມະນຸດສະຍະຊາດ. ມັນເປັນການລະເມີດສິດທິພື້ນຖານຂອງຄວາມເປັນມະນຸດ, ກໍຄືຕໍ່ສິດທິຂອງພົນລະເມືອງ. ເຊິ່ງເຫຍື່ອຂອງການຄ້າມະນຸດທຸກກໍລະນີລ້ວນແຕ່ຕົກໃນຄວາມສ່ຽງຕໍ່ຊີວິດ ຫຼື ສ້າງບາດແຜ ແລະ ຄວາມເຈັບຊ້ຳຕໍ່ຮ່າງກາຍ, ຈິດໃຈ, ກຽດສັກສີຂອງຜູ້ທີ່ຖືກເຄາະຮ້າຍ. ພ້ອມນັ້ນຍັງທຳລາຍຄວາມອົບອຸ່ນໃນຄອບຄົວ, ກີດຂວາງການພັດທະນາເສດຖະກິດສັງຄົມ ແລະ ສ້າງຜົນກະທົບຕໍ່ຄວາມໝັ້ນຄົງຂອງຊາດ. ໃນຊຸປີຫຼັງໆມານີ້, ຂະບວນການ ແລະ ຮູບແບບຂອງການຄ້າມະນຸດຢູ່ໃນໂລກ ກໍຄືຢູ່ປະເທດເຮົາ ໄດ້ມີທ່າອ່ຽງເພີ່ມຄວາມຮຸນແຮງ ແລະ ມີການຜັນແປທີ່ສະຫຼັບຊັບຊ້ອນ. ເພາະສະນັ້ນ, ໃນປີນີ້ ອົງການສະຫະປະຊາຊາດໄດ້ກຳນົດຫົວຂໍ້ສາກົນວ່າ Trapped Behind the Scam ຫຼືວ່າຕິດກັບດັກຢູ່ເບື້ອງຫຼັງການຫຼອກລວງ ຫຼືໃຫ້ເຂົ້າໃຈວ່ານີ້ຄືຄຳເຕືອນທີ່ໃຫ້ພວກເຮົາລະວັງຄວາມສ່ຽງຕໍ່ການຖືກກັບດັກທີ່ປົກປິດດ້ວຍເລ່ຫຼ່ຽມຂອງພວກຄ້າມະນຸດ. ໃຫ້ນຳເອົາຈິດໃຈນີ້ເພື່ອຕີແຜ່ຄວາມຈິງທີ່ໜ້າເປັນຫ່ວງ ທີ່ກຸ່ມກໍ່ອາຊະຍາກຳຂ້າມຊາດໄດ້ນຳໃຊ້ເທັກໂນໂລຢີ ແລະ ສື່ສັງຄົມອອນລາຍເປັນເຄື່ອງມືໃນການກໍ່ອາຊະຍາກຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ກໍເປັນປະເທດໜຶ່ງທີ່ໄດ້ຮັບຜົນກະທົບນັບມື້ຮ້າຍແຮງຈາກອາຊະຍາກຳນີ້, ເນື່ອງຈາກທີ່ຕັ້ງພູມສັນຖານອຳນວຍຄວາມສະດວກໃນການເດີນທາງເຂົ້າອອກ ແລະ ຄວາມຕ້ອງການກຳລັງແຮງງານທີ່ເພີ່ມຂຶ້ນ. ໃນໄລຍະ 1 ປີຜ່ານມາ, ບັນຫາທີ່ພົ້ນເດັ່ນ ແລະ ເປັນໄພຂົ່ມຂູ່ຢ່າງໜັກໜ່ວງໃນສັງຄົມພວກເຮົາ ແມ່ນພວກກໍ່ອາຊະຍາກຳ ໄດ້ໂຄສະນາຊວນເຊື່ອວ່າມີວຽກສະບາຍ, ລາຍໄດ້ສູງ, ເຊິ່ງໃນຄວາມເປັນຈິງແລ້ວມັນບໍ່ມີຈິງ. ແຕ່ໃນເງື່ອນໄຂຄວາມຫຍຸ້ງຍາກດ້ານເສດຖະກິດ, ຊີວິດການເປັນຢູ່ ແລະ ຄວາມຕ້ອງການວຽກເຮັດທີ່ມີລາຍໄດ້ສູງ ກໍເຮັດໃຫ້ປະຊາຊົນຜູ້ບໍລິສຸດ ມີຄວາມສົນໃຈ ແລະ ຈຳນວນບໍ່ໜ້ອຍເອົາໂຕສ່ຽງທີ່ຈະຕົກລົງຈ່າຍເງິນນາຍໜ້າ ແລະ ລັກລອບໄປອອກແຮງງານຢູ່ຕ່າງປະເທດແບບຜິດກົດໝາຍ, ເຮັດໃຫ້ຫຼາຍໆກໍລະນີພົນລະເມືອງຂອງພວກເຮົາ, ໂດຍສະເພາະຜູ້ທີ່ຮູ້ເທົ່າບໍ່ເຖິງການ, ຕົກເປັນເຫຍື່ອຂອງກຸ່ມແກ້ງຂະບວນການຄ້າມະນຸດ. ຫຼາຍກໍລະນີນຳໄປເຖິງການຖືກບັງຄັບອອກແຮງງານໜັກແຕ່ລາຍໄດ້ຕ່ຳ ຫຼື ໃຫ້ອອກແຮງງານໂດຍບໍ່ມີຄ່າຈ້າງ, ບໍ່ຮັບປະກັນຄວາມປອດໄພ, ກະທັ່ງຖືກທໍລະມານດ້ານຮ່າງກາຍ ແລະ ຈິດໃຈ. ນອກຈາກນີ້, ຍັງມີການຂົນຂວາຍເອົາຍິງສາວລາວໄປແຕ່ງດອງກັບຄົນຕ່າງປະເທດ ໂດຍການໃຫ້ເງິນຄ່າດອງແພງເພື່ອລໍ້ໃຈ, ເຊິ່ງອາດນຳໄປເຖິງການບັງຄັບເປັນທາດບໍລິການທາງເພດ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຍ້ອນເຫັນໄດ້ເຖິງອັນຕະລາຍດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ຍົກລະດັບມາດຕະການ ແລະ ຊີ້ນຳນຳພາວຽກງານຕ້ານການຄ້າມະນຸດຢ່າງເດັດຂາດ ແລະ ຈິງຈັງ, ໄດ້ວາງນະໂຍບາຍ ແລະ ສ້າງເປັນແຜນງານແຫ່ງຊາດວ່າດ້ວຍການຕ້ານການຄ້າມະນຸດໃນໄລຍະ 5 ປີ ແຕ່ 2026 ຫາ 2030 ເພື່ອເປັນທິດທາງໃນການຈັດຕັ້ງປະຕິບັດຢ່າງເປັນລະບົບ ແລະ ຮັບປະກັນໃຫ້ການສະກັດກັ້ນອາຊະຍາກຳນີ້ມີປະສິດທິຜົນ ແລະ ສອດຄ່ອງກັບສະພາບຄວາມເປັນຈິງ. ສປປ ລາວ ໄດ້ກຳນົດຫົວຂໍ້ປະຈຳປີ 2026 ໄວ້ຢ່າງໜັກແໜ້ນວ່າ ທັບມ້າງວົງຈອນ, ກວາດລ້າງເຄືອຂ່າຍນາຍໜ້າແຕ່ງດອງແອບແຝງ, ການຖືພາແທນ ແລະ ການຂູດຮີດທາງເພດຂ້າມຊາດ ໃຫ້ໝົດໄປຈາກສັງຄົມ. ຫົວຂໍ້ນີ້ບໍ່ແມ່ນພຽງແຕ່ຄຳຂວັນ, ແຕ່ເປັນໜ້າທີ່ການເມືອງທີ່ຕ້ອງໄດ້ຈັດຕັ້ງປະຕິບັດ. ດັ່ງນັ້ນ, ໃນນາມລັດຖະບານ ກໍຄືຄະນະກຳມະການຕ້ານການຄ້າມະນຸດລະດັບຊາດ, ຂ້າພະເຈົ້າຂໍມອບໝາຍໜ້າທີ່ໃຫ້ບັນດາຂະແໜງການກ່ຽວຂ້ອງ ແລະ ຮຽກຮ້ອງມາຍັງທົ່ວສັງຄົມ ຈົ່ງພ້ອມກັນຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ຄະນະໂຄສະນາອົບຮົມສູນກາງພັກ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ຕ້ອງເປັນເຈົ້າການໃນການນຳໃຊ້ສື່ມວນຊົນທຸກຂະແໜງການ ເພື່ອປຸກລະດົມຂະບວນການໂຄສະນາປູກຈິດສຳນຶກໃຫ້ກວ້າງຂວາງ ແລະ ແຫຼມຄົມ. ຕ້ອງເປີດເຜີຍເລ່ຫຼ່ຽມໃໝ່ໆຂອງພວກກໍ່ອາຊະຍາກຳ, ໂດຍສະເພາະການຫຼອກລວງຜ່ານສື່ອອນລາຍ ເພື່ອໃຫ້ປະຊາຊົນຮູ້ທັນ ແລະ ບໍ່ຕົກເປັນເຫຍື່ອ. ຕ້ອງຄຸ້ມຄອງ, ຕິດຕາມ, ກວດກາບັນດາສະຖານທີ່, ເຮືອນພັກ ແລະ ຮ້ານບໍລິການບັນເທີງ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສອງ, ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງເທັກໂນໂລຢີ ແລະ ການສື່ສານ, ເຈົ້າໜ້າທີ່ຕຳຫຼວດ ແລະ ພະນັກງານປະຈຳດ່ານຊາຍແດນທົ່ວປະເທດ ຕ້ອງຍົກສູງຄວາມຮັບຜິດຊອບໃນການກວດກາ, ຄຸ້ມຄອງການເຂົ້າອອກປະເທດຢ່າງເຄັ່ງຄັດ. ຕ້ອງຊອກຄົ້ນຫາ, ທັບມ້າງເຄືອຂ່າຍນາຍໜ້າແຕ່ງດອງແອບແຝງ ແລະ ສະກັດກັ້ນການເຄື່ອນຍ້າຍແຮງງານທີ່ບໍ່ຖືກຕ້ອງແຕ່ຫົວທີ. ຕ້ອງດຳເນີນການສືບສວນ, ຕິດຕາມ ແລະ ປິດກັ້ນທຸກເຄືອຂ່າຍສື່ສັງຄົມອອນລາຍ ທີ່ໂຄສະນາຊວນເຊື່ອຫຼອກລວງ ຈັດຫາວຽກເຮັດງານທຳທີ່ບໍ່ຖືກຕ້ອງຕາມກົດໝາຍຢ່າງເດັດຂາດ. ຜູ້ລະເມີດທີ່ເປັນນາຍໜ້າຊອກຍິງລາວເພື່ອໄປແຕ່ງດອງແອບແຝງ ຕ້ອງໄດ້ຮັບໂທດຕາມກົດໝາຍຢ່າງໜັກ. ສາມ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຕ້ອງເພີ່ມທະວີ ການຄຸ້ມຄອງ ແລະ ກວດກາບັນດາບໍລິສັດຈັດຫາງານຢ່າງເຂັ້ມງວດ, ພ້ອມທັງສືບຕໍ່ຍົກສູງການພັດທະນາສີມືແຮງງານ ແລະ ສ້າງວຽກເຮັດງານທຳພາຍໃນປະເທດໃຫ້ສອດຄ່ອງກັບຕະຫຼາດແຮງງານຕົວຈິງ. ສີ່, ກະຊວງການຕ່າງປະເທດ ໂດຍຜ່ານບັນດາສະຖານເອກອັກຄະລັດຖະທູດ ແລະ ສະຖານກົງສູນລາວປະຈຳຕ່າງປະເທດ ຕ້ອງເພີ່ມທະວີການຕິດຕາມ, ກອບກູ້ ແລະ ໃຫ້ການປົກປ້ອງຊ່ວຍເຫຼືອພົນລະເມືອງລາວທີ່ຕົກເປັນເຫຍື່ອຄ້າມະນຸດຢູ່ຕ່າງປະເທດ ໃຫ້ໄດ້ຮັບຄວາມປອດໄພ ແລະ ທັນເວລາ. ຫ້າ, ປະຊາຊົນລາວບັນດາເຜົ່າທຸກທົ່ວໜ້າ ຈົ່ງມີສະຕິກ່ອນໝັ້ນໝາຍ ຫຼື ແຕ່ງດອງກັບຄົນແປກໜ້າ ເພື່ອໃຫ້ປອດໄພຈາກການຄ້າມະນຸດ. ຖ້າພົບເຫັນການເຄື່ອນໄຫວທີ່ໜ້າສົງໄສ, ຂໍໃຫ້ຮີບຮ້ອນແຈ້ງມາຍັງສາຍດ່ວນຕ້ານການຄ້າມະນຸດ 1300 ຫຼື ເບີວອດແອັບ 020-2288-1300 ໃນທັນທີ. ໃນໂອກາດອັນມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ຄະນະກຳມະການຕ້ານການຄ້າມະນຸດລະດັບຊາດ, ຂ້າພະເຈົ້າຂໍຍ້ອງຍໍຊົມເຊີຍຕໍ່ຄະນະກຳມະການຕ້ານການຄ້າມະນຸດທຸກຂັ້ນ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານນີ້ຕະຫຼອດມາ. ພ້ອມດຽວກັນ, ຂໍສະແດງຄວາມຂອບໃຈຢ່າງເລິກເຊິ່ງມາຍັງບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອລັດຖະບານ ສປປ ລາວ ໃນການສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາການຄ້າມະນຸດຕະຫຼອດໄລຍະຜ່ານມາ. ຂ້າພະເຈົ້າເຊື່ອໝັ້ນຢ່າງຍິ່ງວ່າ ດ້ວຍຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ບວກກັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ, ພວກເຮົາຈະສາມາດເອົາຊະນະອຸປະສັກ ແລະ ເຮັດໃຫ້ໄພຂົ່ມຂູ່ຈາກການຄ້າມະນຸດຫຼຸດໜ້ອຍຖອຍລົງ ແລະ ໝົດສິ້ນໄປຈາກສັງຄົມ. ປະຊາຊົນລາວບັນດາເຜົ່າ, ພວກເຮົາຈົ່ງຮ່ວມໃຈກັນຕ້ານໄພຄ້າມະນຸດ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກັນກ່ອນ. ຫຼັງເຄົາລົບທຸງຊາດ, ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ໄພນ້ຳຖ້ວມສາມາດ ລາວໂທລະຄົມແຈກໂຊກໃຫຍ່ 2 ຕື້ກີບ ຄົບຮອບ 30 ປີ ແຈກຈັດໜັກຈັດເຕັມ. ລຸ້ນຮັບເງິນລາງວັນປະຈຳເດືອນ ມູນຄ່າຫຼາຍກວ່າ 100 ລ້ານກີບທຸກໆເດືອນ. ລຸ້ນຮັບລາງວັນໃຫຍ່ທ້າຍປີ ລວມມູນຄ່າຫຼາຍກວ່າ 1.4 ຕື້ກີບ. ລາງວັນໃຫຍ່ຮັບໄປເລີຍສາຍຄໍຄຳ ມູນຄ່າ 300 ລ້ານກີບ. ແລະທີ່ສຳຄັນແຈກທຸກໆເດືອນຈົນຮອດທ້າຍປີ. ບໍ່ວ່າຈະເປັນລູກຄ້າເກົ່າ ຫຼື ລູກຄ້າໃໝ່, ພຽງແຕ່ນຳໃຊ້ບໍລິການຂອງລາວໂທລະຄົມຢ່າງຕໍ່ເນື່ອງຄົບ 100,000 ກີບຂຶ້ນໄປຕໍ່ເດືອນ ແລະ ຊຳລະຄ່າບໍລິການອິນເຕີເນັດບ້ານ FTTH 3 ເດືອນຂຶ້ນໄປ ກໍມີສິດລຸ້ນຮັບລາງວັນໃຫຍ່ແລ້ວ. ຢ່າລືມມານຳໃຊ້ທຸກບໍລິການຂອງລາວໂທລະຄົມ, ລາງວັນໃຫຍ່ອາດເປັນຂອງທ່ານ. ທຸງຊາດລາວແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ມາຕໍ່ທີ່ຂ່າວໃນວັນທີ 29 ກໍລະກົດ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈອງ ແອຮານ ປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງອາຊຽນກັບສາທາລະນະລັດເກົາຫຼີ, ພ້ອມທັງຊົມເຊີຍຕໍ່ຜົນສຳເລັດຂອງການຈັດກອງປະຊຸມສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີຄັ້ງທີ 9 ແລະ ກອງປະຊຸມໂຕະມົນກ່ຽວກັບບັນຫາອາກາດ ແລະ ນ້ຳຄັ້ງທີ 3 ລວມທັງບົດບາດ, ຄວາມພະຍາຍາມ ແລະ ຜົນງານການເຄື່ອນໄຫວລັດຖະສະພາອາຊີໃນໄລຍະທີ່ຜ່ານມາ. ພ້ອມນັ້ນກໍໄດ້ແຈ້ງໃຫ້ຊາບກ່ຽວກັບຄວາມເອົາໃຈໃສ່ໃນການປະຕິບັດພັນທະສາກົນທີ່ ສປປ ລາວ ໄດ້ເຂົ້າເປັນພາຄີຂອງອົງການຈັດຕັ້ງພາກພື້ນ ແລະ ສາກົນ, ຈັດຕັ້ງຜັນຂະຫຍາຍສົນທິສັນຍາປາຣີວ່າດ້ວຍການປ່ຽນແປງຂອງດິນຟ້າອາກາດ, ເຊິ່ງປັດຈຸບັນພວມສຸມໃສ່ຈັດຕັ້ງປະຕິບັດວິໄສທັດຮອດປີ 2040 ແລະ ຍຸດທະສາດການຄຸ້ມຄອງການນຳໃຊ້ນ້ຳ ແລະ ຊັບພະຍາກອນນ້ຳແຫ່ງຊາດຮອດປີ 2030 ເພື່ອຮັບປະກັນໃຫ້ການບໍລິຫານ ແລະ ນຳໃຊ້ນ້ຳໃນ ສປປ ລາວ ມີຄວາມຍືນຍົງ, ສົ່ງເສີມການນຳໃຊ້ພະລັງງານສະອາດ ໂດຍການສ້າງອ່າງເກັບນ້ຳ ແລະ ຫັນນ້ຳເປັນພະລັງງານສະອາດ ເພື່ອຊົມໃຊ້ ແລະ ສົ່ງອອກ. ໄດ້ສະເໜີລັດຖະສະພາອາຊີບາງດ້ານ ເປັນຕົ້ນ ສືບຕໍ່ເພີ່ມທະວີການຮ່ວມມື ແລະ ປຶກສາຫາລືຢ່າງໃກ້ຊິດກັບສະພາແຫ່ງຊາດລາວ, ສືບຕໍ່ຈັດຕັ້ງປະຕິບັດບັນດາໂຄງການຮ່ວມມື ໂດຍສະເພາະການພັດທະນາລະບົບຊົນລະປະທານ, ການບໍລິຫານຈັດການຊັບພະຍາກອນນ້ຳເຂົ້າໃນຂະແໜງອຸດສາຫະກຳ ແລະ ກະສິກຳ ເພື່ອຮັບປະກັນການຜະລິດ ແລະ ການພັດທະນາເສດຖະກິດສັງຄົມ, ສືບຕໍ່ເພີ່ມທະວີການຮ່ວມມື ແລະ ຊ່ວຍເຫຼືອດ້ານທຶນຮອນ, ວິຊາການ, ເຕັກໂນໂລຊີ ແລະ ສົ່ງເສີມການລົງທຶນຂອງພາກເອກະຊົນ ໃນການຫັນຊັບພະຍາກອນນ້ຳເປັນສິນຄ້າ ເພື່ອສ້າງຜົນປະໂຫຍດຮ່ວມກັນ, ຊ່ວຍຊຸກຍູ້ ແລະ ສົ່ງເສີມນັກທຸລະກິດເອກະຊົນໃຫ້ເຂົ້າມາລົງທຶນຢູ່ ສປປ ລາວ. ນອກນັ້ນຍັງໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳເຊື້ອເຊີນໄປຍັງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດເກົາຫຼີ ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ມີຄວາມສະດວກ. ໃນວັນທີ 29 ກໍລະກົດ 2026 ນີ້, ສະພາທິດສະດີສູນກາງພັກໄດ້ຈັດກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບຄະນະຮັບຜິດຊອບສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່. ກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບຄະນະຮັບຜິດຊອບທີ່ສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່ ໂດຍການເປັນປະທານຂອງສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານສະພາທິດສະດີສູນກາງພັກ, ມີຄະນະປະຈຳ ແລະ ສະມາຊິກຂອງສະພາທິດສະດີສູນກາງພັກ, ຄະນະຮັບຜິດຊອບສອງຝ່າຍ. ການຈັດກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການກຳນົດແນວທາງຍຸດທະສາດທາງດ້ານການພັດທະນາຊັບພະຍາກອນມະນຸດ ວ່າດ້ວຍຊັບພະຍາກອນມະນຸດ ເຊິ່ງເປັນປັດໄຈພື້ນຖານ ແລະ ເປັນກຳລັງຂັບເຄື່ອນທີ່ສຳຄັນທີ່ສຸດໃນການພັດທະນາປະເທດຊາດ ທ່າມກາງການປ່ຽນແປງຢ່າງໄວວາຂອງວິທະຍາສາດ ແລະ ເຕັກໂນໂລຊີ, ການຫັນເປັນດິຈິຕອນເສດຖະກິດ, ຖານຄວາມຮູ້, ການແຂ່ງຂັນດ້ານກຳລັງຄົນ, ການເຊື່ອມໂຍງພາກພື້ນ ແລະ ສາກົນ. ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ ຈຶ່ງເປັນພາລະກິດຍຸດທະສາດທີ່ຕ້ອງໄດ້ເອົາໃຈໃສ່ເປັນພິເສດ. ຕາງໜ້າຄະນະຮັບຜິດຊອບຮ່າງມະຕິໄດ້ນຳສະເໜີລາຍງານກ່ຽວກັບຂະບວນການຄົ້ນຄວ້າ, ຮຽບຮຽງ ແລະ ສ້າງຮ່າງມະຕິ, ພ້ອມທັງໄດ້ວິເຄາະສະພາບຕົວຈິງໃນການພັດທະນາຊັບພະຍາກອນມະນຸດໃນໄລຍະທີ່ຜ່ານມາ. ຫຼາຍຄຳຄິດຄຳເຫັນໄດ້ສະເໜີໃຫ້ຮ່າງມະຕິກຳນົດເປົ້າໝາຍ ແລະ ຕົວຊີ້ວັດທີ່ຊັດເຈນ, ສາມາດວັດໄດ້ ແລະ ເຊື່ອມໂຍງກັບແຜນພັດທະນາເສດຖະກິດສັງຄົມຂອງປະເທດ. ພ້ອມກັນນັ້ນ, ຍັງໄດ້ໃຫ້ຄວາມສຳຄັນຕໍ່ການປະຕິຮູບການສຶກສາ, ການຍົກລະດັບຄຸນນະພາບຄູອາຈານ, ການພັດທະນາການຮຽນຮູ້ຕະຫຼອດຊີວິດ, ການສ້າງກຳລັງຄົນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພ້ອມທັງສ້າງກົນໄກຈູງໃຈດ້ານການດຶງດູດ ແລະ ການນຳໃຊ້ບຸກຄະລາກອນທີ່ມີຄວາມສາມາດພາຍໃນ ແລະ ຕ່າງປະເທດ. ໃນວັນທີ 29 ກໍລະກົດ 2026 ທີ່ກະຊວງຍຸຕິທຳ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກົດໝາຍ ແລະ ຍຸຕິທຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ພ້ອມທັງປະກາດການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ປະກາດຫົວໜ້າກົມ, ຮອງກົມ. ໂດຍການເປັນປະທານຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ມີບັນດາຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ ແລະ ພະນັກງານພາຍໃນກະຊວງເຂົ້າຮ່ວມ. ທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ໄດ້ກ່າວວ່າ, ໃນ 6 ເດືອນຕົ້ນປີ 2026 ສຳລັບວຽກງານປະຕິບັດຄຳຕັດສິນຂອງສານອັນພົ້ນເດັ່ນ ໄດ້ສຳເລັດໃນການສ້າງຕັ້ງອົງການຈັດຕັ້ງປະຕິບັດຄຳຕັດສິນຂອງສານຂຶ້ນກັບສາຍຕັ້ງ ຕາມມະຕິວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນການຍຸຕິທຳ ເລກທີ 112/ກມສພ ລົງວັນທີ 2 ມິຖຸນາ 2020 ເຊິ່ງກະຊວງຍຸຕິທຳໄດ້ຮັບອະນຸຍາດຈາກລັດຖະບານໃຫ້ເຮັດທົດລອງສ້າງຕັ້ງ ຫ້າກອງ ແລະ 11 ຫ້ອງປະຕິບັດຄຳຕັດສິນຂອງສານຢູ່ຫ້າແຂວງຄື ນະຄອນຫຼວງວຽງຈັນ, ແຂວງວຽງຈັນ, ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ. ສຳເລັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບການປັບປຸງກົງຈັກການຈັດຕັ້ງຂອງອົງການປະຕິບັດຄຳຕັດສິນຂອງສານໃນ 6 ເດືອນຕົ້ນປີ 2026. ຄະດີເຂົ້າໃໝ່ໃນທົ່ວປະເທດມີຈຳນວນ 3,000 ກວ່າເລື່ອງ, ປະຕິບັດສຳເລັດ 914 ເລື່ອງ, ສົ່ງສຳນວນຄະດີໃຫ້ໄອຍະການ 32 ເລື່ອງ. ປັດຈຸບັນມີຄຳຕັດສິນພວມປະຕິບັດທັງໝົດ 64,600 ກວ່າເລື່ອງ, ໃນນັ້ນເປັນປະເພດຄະດີແພ່ງ 11,000 ກວ່າເລື່ອງ, ຄະດີອາຍາ 53,500 ກວ່າເລື່ອງ, ໂຈະການປະຕິບັດ 4,800 ກວ່າເລື່ອງ. ພ້ອມນັ້ນຍັງໄດ້ມອບເງິນໃຫ້ຄູ່ຄວາມໃນຄະດີແພ່ງ, ມອບເງິນໃຫ້ຄູ່ຄວາມໃນຄະດີອາຍາ ແລະ ປັບໃໝຄະດີຢາເສບຕິດຈຳນວນໜຶ່ງ. ໃນພິທີດັ່ງກ່າວ, ທ່ານ ຄຳເສີດ ວິລະພັນ ຫົວໜ້າກົມຈັດຕັ້ງກະຊວງຍຸຕິທຳ ໄດ້ຜ່ານດຳລັດ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງ ເຊິ່ງອະນຸມັດໃຫ້ທ່ານ ພັນໂນລາ ທອງຈັນ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ທ່ານ ສີວິໄລ ທະວີສິນ ຮອງຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ທ່ານ ສຸຟີ ນໍລິນທາ ຮອງຫົວໜ້າກົມຮ່ວມມື ແລະ ທ່ານ ເພັດສະໝອນ ຕັນນຸວົງ ຮອງຫົວໜ້າກົມກວດກາ ອອກພັກການຮັບອຸດໜູນບຳນານ ແລະ ໄດ້ແຕ່ງຕັ້ງທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມ ເປັນຮັກສາການຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ທ່ານ ນາງ ປາດຖະໜາ ບຸນເພັງ ຫົວໜ້າພາກວິຊາກົດໝາຍອາຍາ ແລະ ທ່ານ ພູມີ ສົນລັດຕະນະທຳມະເທວາ ຫົວໜ້າພະແນກຄົ້ນຄວ້າວິທະຍາສາດ ແລະ ປະກັນຄຸນນະພາບການສຶກສາ ເປັນຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດ, ທ່ານ ສະບາຍດີ ຄຸນທະວົງ ຫົວໜ້າພະແນກ ເປັນຮອງຫົວໜ້າຫ້ອງການ, ທ່ານ ນາງ ວາລິໄຊ ກອກມີລາ ຫົວໜ້າພະແນກພັກ ແລະ ອົງການຈັດຕັ້ງມະຫາຊົນ ເປັນຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ ແລະ ທ່ານ ວົງສະຫວັນ ນວນນະວົງ ຫົວໜ້າພະແນກຄຸ້ມຄອງຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ເປັນຮອງຫົວໜ້າສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ກະຊວງຍຸຕິທຳ. ໃນໂອກາດນີ້, ທ່ານ ຄຳພັນ ພົມມະທັດ ກໍໄດ້ໃຫ້ກຽດຂຶ້ນມອບດຳລັດ ແລະ ຂໍ້ຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງຕາມລຳດັບ ແລະ ໃຫ້ກຽດໂອ້ລົມເພື່ອເປັນທິດເຍືອງທາງ, ເຊິ່ງທ່ານກໍໄດ້ເນັ້ນໜັກໃຫ້ຜູ້ທີ່ຖືກແຕ່ງຕັ້ງ ແລະ ຄະນະພັກ ເອົາໃຈໃສ່ໃນການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ສັງຄົມມີຄວາມສະເໝີພາບ, ຍຸຕິທຳ ແລະ ໄດ້ຮັບການປົກປ້ອງຕາມທິດການປົກຄອງດ້ວຍກົດໝາຍ ທີ່ສັກສິດ ແລະ ເຂັ້ມງວດ ຕິດພັນກັບວຽກງານຈຸດສຸມ. ໄດ້ມີກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ປະຈຳປີ 2021 ຫາ 2025 ພ້ອມທັງຜ່ານທິດທາງແຜນການໃນຕໍ່ໜ້າ. ໃນວັນທີ 30 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ 5 ປີ 2021 ຫາ 2025 ແລະ ຜ່ານທິດທາງແຜນການ 5 ປີ 2026 ຫາ 2030 ໂດຍການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃນນາມປະທານ ພ້ອມດ້ວຍຄະນະ ແລະ ຕາງໜ້າຈາກແຂວງ, ນະຄອນຫຼວງວຽງຈັນ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ ໃນນາມຮອງປະທານຜູ້ປະຈຳການ ໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານ 5 ປີ 2021 ຫາ 2025, ຜົນສຳເລັດ, ຈຸດດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການ 5 ປີຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານນາງ ວິໄລວັນ ບຸບຜານຸວົງ ກຳມະການ ທັງເປັນຫົວໜ້າຫ້ອງການ ກໍໄດ້ຂຶ້ນນຳສະເໜີຮ່າງສາມແຜນດຳເນີນງານແຫ່ງຊາດ ຄື ຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບລະຫວ່າງຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ໂດຍສັງເຂບ. ພ້ອມກັນນີ້, ຍັງໄດ້ມີການປຶກສາຫາລືແລກປ່ຽນຄຳຄິດຄຳເຫັນໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ແລະ ການລຶບລ້າງການຈຳແນກ, ການປົກປ້ອງ ແລະ ການສົ່ງເສີມສິດທິແມ່ຍິງ, ເດັກ ຕາມການຈັດຕັ້ງປະຕິບັດຕົວຈິງໃນຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດ, ຂໍ້ຄົງຄ້າງ, ສິ່ງທ້າທາຍທີ່ເກີດຂຶ້ນ, ພ້ອມທັງຮ່ວມກັນຊອກຫາວິທີການແກ້ໄຂໃນຕໍ່ໜ້າ. ຕອນເຊົ້າວັນທີ 29 ກໍລະກົດ 2026 ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງໃໝ່ ແຂວງຜົ້ງສາລີ. ໂອກາດນີ້ໄດ້ຮັບຟັງການລາຍງານສະພາບລວມຂອງເມືອງໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງໃໝ່, ເຊິ່ງສະຫາຍໃຫ້ຮູ້ວ່າເສດຖະກິດຂອງເມືອງໄດ້ມີການຂະຫຍາຍຕົວສະເລ່ຍໃນລະດັບ 3.72 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນປະຕິບັດໄດ້ 255 ຕື້ກີບ, ທຽບໃສ່ແຜນປະຕິບັດໄດ້ 67.63 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 400 ໂດລາສະຫະລັດ. ສ່ວນວຽກງານທາງດ້ານອື່ນໆກໍໄດ້ຮັບການພັດທະນາໃຫ້ດີຂຶ້ນ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້, ພ້ອມທັງມີຄຳເຫັນໂອ້ລົມ ແລະ ເນັ້ນໃຫ້ຄະນະພັກຄະນະນຳຂອງເມືອງຕ້ອງເປັນຫົວຈັກຫຼັກແຫຼ່ງໃນການນຳພາຊີ້ນຳ, ຕ້ອງປະຕິບັດບັນດາຄາດໝາຍທີ່ກຳນົດໄວ້, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໃຫ້ຄົ້ນຄວ້າຫັນເປັນແຜນງານໂຄງການປະຈຳປີໃຫ້ລະອຽດໃນແຕ່ລະໄລຍະ, ຈັດລຽງວຽກງານທີ່ກຳນົດໄວ້ຢ່າງລະອຽດຈະແຈ້ງ, ກຳນົດມາດຕະການໃນການນຳພາຊີ້ນຳໃຫ້ມີການປຶກສາຫາລືພາຍໃນຄະນະ, ພ້ອມກັນສູ້ຊົນຈັດຕັ້ງປະຕິບັດໃນການແກ້ໄຂຄວາມທຸກຍາກໃຫ້ຫຼຸດລົງ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ການພັດທະນາເສດຖະກິດສັງຄົມຕ້ອງນຳໃຊ້ທ່າແຮງຂອງເມືອງທີ່ມີ, ໂດຍສະເພາະການສົ່ງເສີມການຜະລິດ, ຊຸກຍູ້ເສດຖະກິດພູມປັນຍາຂອງປະຊາຊົນໃຫ້ກາຍເປັນສິນຄ້າ, ຈັດຕັ້ງເປັນກຸ່ມການຜະລິດລວມໝູ່ ເພື່ອໃຫ້ມີຄວາມສາມາດເຂົ້າເຖິງແຫຼ່ງທຶນໄດ້, ສົ່ງເສີມການຊົມໃຊ້ຜະລິດຕະພັນພາຍໃນ, ດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ສ້າງຖານລາຍຮັບໃໝ່ ດ້ວຍການຊຸກຍູ້ສົ່ງເສີມໃຫ້ຫົວໜ່ວຍທຸລະກິດໃໝ່ມີຄວາມເຂັ້ມແຂງ, ພັດທະນາແຫຼ່ງທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ, ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ. ຕິດຕາມກວດກາເບິ່ງເດັກທີ່ມີເກນອາຍຸເຂົ້າໂຮງຮຽນໃນທົ່ວເມືອງ ເພື່ອຊຸກຍູ້ສົ່ງເສີມໃຫ້ເຂົາເຈົ້າໄດ້ຮຽນໜັງສື, ເອົາໃຈໃສ່ໃນການຕ້ານພະຍາດລະບາດຕາມລະດູການ. ການບໍລິການດ້ານປິ່ນປົວສຸຂະພາບກໍໃຫ້ເອົາໃຈໃສ່, ການສົ່ງເສີມດ້ານຄວາມຮູ້ຄວາມສາມາດໃຫ້ຄົນໄວອອກແຮງງານມີຄວາມຮູ້ຄວາມສາມາດ ເພື່ອເປັນກຳລັງຫຼັກໃນການຜະລິດ, ເອົາໃຈໃສ່ໃຫ້ມີຄວາມສະຫງົບເພື່ອສ້າງເງື່ອນໄຂໃຫ້ປະຊາຊົນທຳມາຫາກິນ, ຕິດຕາມກວດກາການຄ້າຂາຍສິ່ງຜິດກົດໝາຍ, ແກ້ໄຂບັນຫາຢາເສບຕິດ, ພ້ອມນີ້ກໍໃຫ້ມີສະຕິໃນການບໍລິໂພກຂ່າວສານອອນລາຍຕ່າງໆ. ໂອກາດດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ, ຄອມພິວເຕີ ແລະ ປຣິນເຕີ ຈຳນວນຫົກຊຸດ. ພ້ອມນີ້ກໍຍັງມີກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນມອບເງິນຈຳນວນ 100 ລ້ານກີບໃຫ້ກັບເມືອງ ເພື່ອນຳໄປໝູນໃຊ້ໃນວຽກງານຕ່າງໆ ແລະ ຍັງໄດ້ໄປຢ້ຽມຢາມຫ້ອງການຕາແສງນ້ຳງາອີກດ້ວຍ. ໃນຕອນເຊົ້າຂອງວັນທີ 30 ກໍລະກົດ 2026 ນີ້, ອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ພ້ອມທັງເປີດຂະບວນການແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026. ກອງປະຊຸມໂດຍພາຍໃຕ້ການເປັນປະທານຂອງສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ເລຂາໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍ ເຄິງຄຳ ແກ້ວໜູຈັນ ຮອງເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານໃຫ້ຊາບກ່ຽວກັບການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງທົ່ວອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ມີທັງໝົດ 11 ໜ່ວຍພັກຮາກຖານຂຶ້ນກັບ ມີສະມາຊິກພັກທັງໝົດ 475 ສະຫາຍ, ຍິງ 168 ສະຫາຍ. ໃນນັ້ນສະມາຊິກພັກທີ່ມີເງື່ອນໄຂຜ່ານບົດສຳຫຼວດ ແລະ ຈັດປະເພດສະມາຊິກພັກຈຳນວນ 326 ສະຫາຍ, ຍິງ 120 ສະຫາຍ. ຜ່ານການປະເມີນສາມາດຕີລາຄາປະເພດແຂງຈຳນວນ 326 ສະຫາຍ, ຍິງ 120 ສະຫາຍ, ກວມເອົາ 100 ສ່ວນຮ້ອຍ. ຈາກຜົນການປະເມີນດັ່ງກ່າວສະແດງໃຫ້ເຫັນວ່າ ບັນດາໜ່ວຍພັກຮາກຖານແມ່ນມີຄວາມຮັບຜິດຊອບເອົາໃຈໃສ່ໃນການປະຕິບັດຕາມແຜນ ແລະ ເງື່ອນໄຂມາດຖານທີ່ໄດ້ມີການກຳນົດໄວ້. ການຕີລາຄາປະເມີນສະມາຊິກພັກແມ່ນແທດເໝາະກັບສະພາບເງື່ອນໄຂການເຄື່ອນໄຫວຕົວຈິງຂອງສະມາຊິກພັກ, ເຊິ່ງຄະນະປະຈຳພັກຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີເຫັນດີຮັບຮອງ ແລະ ສະເໜີໃຫ້ຄະນະຈັດຕັ້ງສູນກາງພັກຮັບຮອງເອົາ 11 ໜ່ວຍພັກຮາກຖານຂຶ້ນກັບເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນໂອກາດດັ່ງກ່າວນີ້, ສະຫາຍເລຂາຄະນະບໍລິຫານງານພັກກໍໄດ້ມອບໃບຢັ້ງຢືນໃຫ້ແກ່ບັນດາໜ່ວຍພັກທີ່ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ນຳພາຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດທີ່ບັນດາໜ່ວຍພັກຮາກຖານທົ່ວອົງຄະນະພັກສາມາດຍາດໄດ້ໃນໄລຍະປີ 2025 ແລະ ເນັ້ນໜັກໃຫ້ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນແມ່ນໃຫ້ແຕ່ລະໜ່ວຍພັກຈົ່ງສືບຕໍ່ໃນການຮັກສາມູນເຊື້ອ ແລະ ນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນເຂັ້ມແຂງ ເພື່ອເລີ່ມຈາກສະມາຊິກພັກທຸກສະຫາຍ ນຳເອົາແຜນ ແລະ ຂໍ້ແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຂອງອົງຄະນະພັກໄປຈັດຕັ້ງຜັນຂະຫຍາຍເຂົ້າໃນໜ່ວຍພັກຮາກຖານຂອງຕົນ ໂດຍຫັນເອົາແຜນອັນລະອຽດ, ມີການມອບໝາຍຄວາມຮັບຜິດຊອບ ແລະ ຕິດຕາມຊຸກຍູ້ໃນແຕ່ລະໄລຍະ ເພື່ອເປັນການຍົກລະດັບຄຸນນະພາບໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ສູງຂຶ້ນກວ່າເກົ່າ. ສືບຕໍ່ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເປັນລະອຽດ ແລະ ໄດ້ຮັບໝາກຜົນຕົວຈິງ. ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ເພື່ອສະຫຼຸບການຕີລາຄາການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2026 ພ້ອມທັງໄດ້ຮັບຮອງເອົາຫຼາຍເນື້ອໃນທີ່ສຳຄັນ ເພື່ອຮັກສາສະຖຽນລະພາບເງິນຕາແຫ່ງຊາດ. ກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ຈັດຂຶ້ນທີ່ທະນາຄານແຫ່ງ ສປປ ລາວ ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ, ຮອງຜູ້ວ່າການ ພ້ອມດ້ວຍພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ສຸມໃສ່ຕີລາຄາຜົນການເຄື່ອນໄຫວວຽກງານທີ່ພົ້ນເດັ່ນໃນໄລຍະ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026. ພ້ອມນີ້ ທີ່ປະຊຸມຍັງໄດ້ພິຈາລະນາ ແລະ ຮັບຮອງເອົາບັນດາເອກະສານສຳຄັນ ເປັນຕົ້ນແມ່ນ ການສະຫຼຸບຂາດຕົວແຜນງົບປະມານປະຈຳປີ 2025, ງົບປະມານ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2026. ຮັບຮອງລາຍງານຜົນການດຳເນີນກອງປະຊຸມຂອງຄະນະກຳມາທິການນະໂຍບາຍເງິນຕາ ແລະ ຄະນະກຳມະການລະບົບການຊຳລະ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ສອດຄ່ອງຕາມກົດໝາຍ ແລະ ລະບຽບການ. ທ່ານນາງ ບຸນຄຳ ວໍລະຈິດ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ ໄດ້ຮຽກຮ້ອງໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ, ສຸມໃສ່ປະຕິບັດໜ້າທີ່ການເມືອງໃຫ້ມີບາດກ້າວບຸກທະລຸ ເພື່ອບັນລຸຄາດໝາຍເງິນຕາທີ່ສະພາແຫ່ງຊາດໄດ້ຮັບຮອງ, ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ໃຫ້ເຂົ້າໃນວຽກງານຕົວຈິງ ເພື່ອຮັກສາສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ສ້າງລະບົບສະຖາບັນການເງິນໃຫ້ມີຄວາມເຂັ້ມແຂງ ແລະ ພັດທະນາລະບົບການຊຳລະໃຫ້ປອດໄພ ແລະ ທັນສະໄໝ. ທ່ານຜູ້ຊົມທີ່ເຄົາລົບ, ຈາກຂ່າວພາຍໃນຕໍ່ໄປ, ເຊີນທ່ານຕິດຕາມຮັບຊົມການນຳສະເໜີຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ການຜະລິດຫຸ່ນຍົນຮູບຮ່າງມະນຸດ.